ວງບໍ່ແກ້ວ ໄດ້ຈັດພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນໃຫຍ່ແຂວງ ໂດຍສະຫາຍ ເຫຼັກໄຫຼ ສີວິໄລ ເລຂາພັກແຂວງ, ເຈົ້າແຂວງເຊກອງ, ມີຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງເຊກອງ, ພະແນກການອ້ອມຂ້າງແຂວງ, ອົງການທຽບເທົ່າຂັ້ນແຂວງ, ອະດີດພະນັກງານການນຳ, ສອງກຳລັງປະກອບອາວຸດ ແລະ ສະມາຊິກຊາວໜຸ່ມເຂົ້າຮ່ວມ. ໃນພິທີໄດ້ຮັບຊົມຖ່າຍທອດສົດພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ຈາກສູນກາງ, ພ້ອມທັງຮັບຟັງສະຫາຍ ມອນໄຊ ລາວໝົວຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ລາຍງານຫຍໍ້ຜົນການເຄື່ອນໄຫວຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄລຍະ 70 ປີຜ່ານມາ. ຂະບວນການຂອງຊາວໜຸ່ມໄດ້ມີຜົນງານປະກອບສ່ວນຫຼາຍດ້ານ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນແຕ່ລະໄລຍະ. ຂະບວນແຫ່ງການເຕີບໃຫຍ່ ແລະ ຂະຫຍາຍຕົວທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ຈົນເຖິງປັດຈຸບັນ. ພ້ອມນີ້ຍັງໄດ້ຮັບຟັງສຸນທອນພົດຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ, ເຊິ່ງໄດ້ຍົກໃຫ້ເຫັນເຖິງຄວາມເປັນມາ, ມູນເຊື້ອທີ່ອົງອາດກ້າຫານຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ມູນເຊື້ອການຕໍ່ສູ້ຂອງຊາວໜຸ່ມລາວແຕ່ລະຮຸ່ນ ນັບແຕ່ປີ 1930 ຫາ 1955 ແລະ ດ້ວຍຄວາມເຊື່ອໝັ້ນໃນກຳລັງແຮງ, ຄວາມສາມາດ ແລະ ນ້ຳໃຈອົງອາດກ້າຫານຂອງຊາວໜຸ່ມລາວບັນດາເຜົ່າ ໃນພາລະກິດຕໍ່ສູ້ຕ້ານຈັກກະພັດຜູ້ຮຸກຮານນັ້ນ, ພັກໄດ້ຖືເອົາວຽກງານຂົນຂວາຍ, ຈັດຕັ້ງ ແລະ ນຳພາວຽກງານຊາວໜຸ່ມ ເປັນວຽກງານໜຶ່ງທີ່ສຳຄັນຂອງພັກ ໃນພາລະກິດຕໍ່ສູ້ປົດປ່ອຍຊາດ. ພັກໄດ້ຕົກລົງສ້າງຕັ້ງການຈັດຕັ້ງຊາວໜຸ່ມຕະລຸມບອນໃນຖັນແຖວກຳລັງປະກອບອາວຸດຂຶ້ນ ໃນວັນທີ 14 ເມສາ 1955 ເຊິ່ງອົງການດັ່ງກ່າວນີ້ໄດ້ກາຍເປັນໃຈກາງເຕົ້າໂຮມ ແລະ ສຶກສາອົບຮົມຊາວໜຸ່ມດ້ວຍມານະຈິດທີ່ວ່າ ຍອມຕາຍດີກວ່າຍອມເສຍເອກະລາດເດັດຂາດ, ບໍ່ໃຫ້ປະເທດຊາດຖືກຕັດແບ່ງ ແລະ ຄວາມປອງດອງຊາດຖືກທຳລາຍ. ຕະຫຼອດໄລຍະ 70 ປີຜ່ານມາ, ພາຍໃຕ້ຮົ່ມທຸງຂອງພັກນັ້ນ, ຂະບວນການຂອງຊາວໜຸ່ມລາວໄດ້ມີຜົນງານພົ້ນເດັ່ນໃນພາລະກິດຕໍ່ສູ້ປົກປັກຮັກສາປະເທດຊາດ, ຕິດພັນໂດຍກົງກັບການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ສະແດງຜົນງານ ແລະ ວິລະກຳອັນໃຫຍ່ຫຼວງ ທີ່ໄດ້ຈົດບັນທຶກໄວ້ໃນໜ້າປະຫວັດສາດຂອງຊາດລາວ. ໂອກາດນີ້, ສະຫາຍ ເຫຼັກໄຫຼ ສີວິໄລ ກໍໄດ້ຍົກໃຫ້ເຫັນກ່ຽວກັບການເຄື່ອນໄຫວຂອງຊາວໜຸ່ມແຂວງເຊກອງ ແຕ່ອະດີດເຖິງປັດຈຸບັນ, ພ້ອມທັງໄດ້ຮຽກຮ້ອງມາຍັງຄະນະຊາວໜຸ່ມທົ່ວແຂວງ ຈົ່ງພ້ອມກັນສືບຕໍ່ເອົາໃຈໃສ່ໂຄສະນາເຜີຍແຜ່ ເຊື່ອມຊຶມເອກະສານສຳຄັນຂອງຊາດຂອງພັກ, ເປັນເຈົ້າການສຶກສາອົບຮົມການເມືອງແນວຄິດ ໃຫ້ບັນດາສະມາຊິກຊາວໜຸ່ມຢ່າງທົ່ວເຖິງ, ສືບຕໍ່ເສີມຂະຫຍາຍມູນເຊື້ອດຸໝັ່ນ, ເສີມຂະຫຍາຍວັດທະນະທຳອັນດີງາມຂອງຊາດ, ເປັນເຈົ້າການຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນສ້າງຕົນເອງ ໃຫ້ເປັນບຸກຄົນທີ່ມີຄຸນນະພາບສູງ, ເອົາໃຈໃສ່ສ້າງຄວາມເຂັ້ມແຂງ, ປະກອບສ່ວນເຂົ້າໃນຂະບວນການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ ແລະ ເປັນກຳລັງແຮງທີ່ດີຂອງພັກຂອງລັດ ໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ.